ອັນນີ້ກໍຊິເປັນຈຸດບໍລິເວນແລກປີ້ລົງປາກຖ້ຳ ແລກປີ້ລົງຖ້ຳ. ເຂົ້າມາທາງໃນນີ້ຢາກມືດແດ່ເນາະ. ຊິໄດ້ປາເຊື່ອມ ຄືບໍ່ເຫັນປາເຊື່ອມ. ກ່ອນຮັບຊົມຄລິບ ຝາກກົດໄລ ກົດແຊ ແລະ ກົດຕິດຕາມທາງຊ່ອງເພຈ ແລະ ເຟສບຸກ ຫຼື ຊ່ອງຢູທູບ ຄຳໝັ້ນວິຖີລາວ. ສຳບາຍດີທ່ານຜູ້ຊົມ, ມື້ນີ້ເຮົາຈະພາທ່ານຜູ້ຊົມມາເບິ່ງບໍລິເວນໜ້າປາກຖ້ຳປາເຊື່ອມເນາະ ແລະກະທາງເຂົ້າປາກຖ້ຳປາເຊື່ອມພີ່ນ້ອງ. ເພາະວ່າເຮົາຈະເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງວ່າບໍລິເວນໜ້າປາກຖ້ຳເນາະ ແລະກະທາງເຂົ້າຖ້ຳ. ແຕ່ວ່າເຮົາຈະບໍ່ໄດ້ເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງທາງໃນເນາະ ເພາະວ່າທາງໃນຖ້ຳນັ້ນເພິ່ນຈະບໍ່ໃຫ້ເກັບພາບບັນຍາກາດ. ເພາະສະນັ້ນເຮົາຈະເກັບພາບບັນຍາກາດທາງນອກເນາະ ແລະກະທາງເຂົ້າຖ້ຳເນາະ ເປັນບັນຍາກາດທີ່ສວຍງາມທີ່ສຸດເນາະພີ່ນ້ອງ. ຈຸດບໍລິເວນໜ້າປາກຖ້ຳນີ້ຈະມີສະຖານທີ່ບ່ອນຈອດລົດ ທີ່ວ່າຮອງຮັບນັກທ່ອງທ່ຽວເນາະ ຫຼືວ່າຜູ້ທີ່ມາຫຼິ້ນມາທ່ຽວມາຊົມຖ້ຳປາເຊື່ອມ ກໍຈະມີສະຖານທີ່ຮອງຮັບບ່ອນຈອດລົດໃຫຍ່ ຈອດລົດຈັກ ລົດຫຍັງຕ່າງໆເນາະ. ຖືວ່າປົກກະຕິນີ້ ໜ້າປາກຖ້ຳປາເຊື່ອມນີ້ມັນຈະເປັນໜອງກວ້າງເນາະ. ແຕ່ວ່າຕັ້ງແຕ່ເພິ່ນພົບເຫັນຖ້ຳທຳອິດ ມັນຍັງເປັນໜອງຢູ່. ແຕ່ວ່າອັນນີ້ເພິ່ນຈະເອົາດິນມາຄູນໃຫ້ເປັນທາງເນາະ ໃຫ້ເປັນເສັ້ນທາງ ແລ້ວກໍເປັນສະຖານທີ່ບ່ອນຈອດລົດຈອດລາ ເພື່ອວ່າທ່ານຜູ້ຊົມທີ່ວ່າມາຫຼິ້ນມາທ່ຽວມາກາບມາໄຫວ້ເນາະ ຢູ່ທີ່ຖ້ຳປາເຊື່ອມ ກໍຈະໄດ້ມີບ່ອນຈອດລົດ ເປັນສະຖານທີ່ງາມໆ ພີ່ນ້ອງ. ບໍລິເວນປາກຖ້ຳກໍຊິມີໜອງນ້ຳໃຫຍ່ເປັນບຶງ. ບັດຂາອອກຊິຖ່າຍໃຫ້ເບິ່ງໃໝ່ ຂາອອກ. ທີມງານນ້ອງນ້ຳຊາ ນ້ອງຫົງຟ້າ ມາທ່ຽວຖ້ຳປາເຊື່ອມມື້ນີ້ນີ້. ນັ້ນບໍ່ທາງຂຶ້ນ. ອັນນີ້ທາງຂຶ້ນຊົມວິວມຸມສູງ. ອີຕາແຖວນີ້ ພໍ່ຄ້າຂາຍກະແລັມ 100 ລ້ານ. ສະບາຍດີຄືເກົ່າ. ສະບາຍດີຄືເກົ່າ. ຢາກກິນກະແລັມ. ອັນນີ້ກໍຊິເປັນຈຸດບໍລິເວນແລກປີ້ລົງປາກຖ້ຳ ແລກປີ້ລົງຖ້ຳ. ນີ້ທາງລົງຖ້ຳ. ເອົາໄປສຳຜັດເບິ່ງເນາະ ຢູ່ໃນຖ້ຳ. ຈຸດແລກປີ້ ບໍລິເວນໃນຖ້ຳນີ້. ຫີນງອກຫີນຍ້ອຍ ທຳມະຊາດສ້າງໄວ້. ນ້ຳກໍໃສໆ ຖ້ຳປາເຊື່ອມ. ອ້າວ ກໍເຮົາມືດຢູ່. ພາຍໃນຖ້ຳກໍຊິປະມານນີ້ເນາະ. ຍ່າງໄປອີກ. ເຢັນຊື່ນໃຈ. ນີ້ ຫີນງອກຫີນຍ້ອຍ ຫີນງອກຫີນຍ້ອຍ ພາສາບ້ານເຮົາ. ເຢັນ ທຳມະຊາດ ນ້ຳໃສໆ ພີ່ນ້ອງ. ເອົາ ພາຍໃນຖ້ຳ ພາຍໃນຖ້ຳກໍຊິປະມານນີ້. ນີ້ ນ້ອງຫົງຟ້າ. ນ້ອງຫົງຟ້າ. ມີ ຖ້ຳປາເສື່ອມເດີ ເຮັດໝວກກາງຄືນເດ້ ຫີນງອກຫີນຍ້ອຍ ໝວກພາບກາງຄືນ. ເຂົ້າມາທາງໃນນີ້ຢາກມືດແດ່ເນາະ. ຊິໄດ້ປາເສື່ອມ ຄືບໍ່ເຫັນປາເສື່ອມ. ໂອ້ ຖ້ຳ ທຳມະຊາດງາມຕາພີ່ນ້ອງ. ບໍ່ ຕັ້ງເປັນອັນນັ້ນກ່ອນ ແລ້ວບໍ່ນັ້ນໝວດ. ນີ້ ປະມານນີ້ເນາະພີ່ນ້ອງເນາະ ຖ້ຳປາເສື່ອມເດີນີ້ເດີ ຖ້ຳປາເສື່ອມ. ທ່ານໃດທີ່ຍັງບໍ່ໄດ້ມາ ພາບກໍບໍ່ຈະຄົມຊັດປານໃດເດີ ທຳມະຊາດເມືອງລາວເນາະ. ບັດຂາອອກເມືອຊິຖ່າຍໃຫ້ເບິ່ງຈຸດເສັ້ນທາງ ຕອນຂາເຂົ້າມາຍັງບໍ່ໄດ້ຖ່າຍຊ້ຳ. ນີ້ ປະມານນີ້ ນີ້ ໄຟ ໂຊນໃນນີ້ມີໄຟແສງສີ ຂຽວມໍລະກົດ. ໂອ້ ນ້ຳໃສຂະໜາດພີ່ນ້ອງ. ໂອ້ ຈຸດນີ້ເລິກຢູ່ປະມານ 3 ແມັດ ແຕ່ວ່ານ້ຳໃສເນາະ. ຂຽວມໍລະກົດ ມືດຢູ່ ລະວັງຫົວ ງອກຫີນຍ້ອຍ. ໃສ ປາຄໍ ໂຕປາ ປາດູ ປາບູ. ໂອ້ ບໍ່ເຫັນ ພໍແຕ່ລາງໆ ກ້ອງບໍ່ແຈ້ງປານໃດ. ເຈົ້າທີ່ເອົາປາມາປ່ອຍໃສ່ນີ້ ເຮັດຍາມແລງຕາມເບິ່ງເນາະ. ເອົາມາປ່ອຍນີ້ນະ ເພາະວ່າ ເຮັດແລ້ວລືມຫີນເຈຍພ້ອມ ເອົາໃບຫີນເຈຍຢູ່ລຸ່ມ. ຍາມແລ້ງນີ້ໜ້າຊິແຫ້ງເນາະ ນ້ຳຢູ່ຖ້ຳນີ້ເນາະ ໜ້າຊິແຫ້ງ. ໂອ້ ເຂົ້າມາກໍເລິກເຕີບພີ່ນ້ອງ ປະມານ 300-400 ແມັດ ເຂົ້າມາໃນນີ້. ນີ້ ທຳມະຊາດສ້າງໄວ້ ໂອ້ ງາມຫຼາຍ ງາມຫຼາຍ.